ສຳລັບວິທີແຊລິງໃຫ້ໝູ່ໂຫຼດເນາະ ເຂົ້າແອັບເລີຍ. ເຂົ້າແອັບມາ ໜ້າຕາແອັບກໍຈະເປັນປະມານນີ້ເນາະ. ຫຼັງຈາກນັ້ນໃຫ້ກົດເຂົ້າບ່ອນໜ້າໂປຣໄຟນີ້ ໜ້າໂປຣໄຟ ແລ້ວກົດບ່ອນເຊີນເດີ ກົດບ່ອນເຊີນຕົວນີ້ ແລ້ວກະມາກົດບ່ອນເຊີນເລີຍນີ້ ແລ້ວກະເຮົາກະເລືອກເອົາຕົວໃດກະໄດ້ ຄັດລອກເອົາຕົວໃດກະໄດ້ໄປໃຫ້ໝູ່. ເຮົາກໍຈະເລືອກຕົວນີ້ ກົດຄັດລອກລິງເນາະ. ຫຼັງຈາກນັ້ນກໍສົ່ງໄປໃຫ້ໝູ່ຜູ້ທີ່ເຂົາຍັງບໍ່ທັນໄດ້ໂຫຼດ ສົນໃຈຢາກຫຼິ້ນແອັບຫັ້ນເນາະ ເຮົາກໍກົດໄປໃຫ້ແບບນີ້. ຫຼັງຈາກນັ້ນ ມີແຕ່ເຈົ້າກົດເຂົ້າລິງຕົວນີ້ ແລ້ວກະດາວໂຫຼດແອັບອອກມາເດີ ແລະ ຫຼັງຈາກດາວໂຫຼດແລ້ວ ແລະ ຕິດຕັ້ງ ແລະ ໃຫ້ໃສ່ລະຫັດແນະນຳຕົວນີ້ເດີ. ດຽວຂ້ອຍຈະສົ່ງລະຫັດແນະນຳໃຫ້ເນາະ. ຄັດລອກເອົາຕົວນີ້ ກົດຄັດລອກ ຈ້ຳບ່ອນນີ້ ມັນກໍຊິຄັດລອກໃຫ້. ຫຼັງຈາກນັ້ນກໍກົດວາງບ່ອນນີ້ເນາະ ກະປະມານນີ້ເນາະ. ການແຊລິງໃຫ້ໝູ່ໂຫຼດກະມີເທົ່ານີ້. ຫຼັງຈາກນັ້ນກໍໃຫ້ເຂົ້າກົດດາວໂຫຼດ ແລ້ວກະເຂົ້າຕິດຕັ້ງ ກໍໃຫ້ໃສ່ໄອດີແນະນຳຂອງເຮົາເນາະ. ຖ້າໃຜບໍ່ເຂົ້າໃຈຕົວໃດກໍສາມາດຖາມໄດ້ເດີ ວິທີແຊລິງ ວິທີຫຍັງຕ່າງໆເນາະ ຫຼືວ່າໃຜທີ່ຢາກຫຼິ້ນ ສົນໃຈຢາກຫຼິ້ນກໍສາມາດທັກມາໄດ້ເນາະ ທີ່ເບີ 95520095 ເນາະ ພ້ອມສອນເດີ ສຳລັບໃຜທີ່ສົນໃຈຢາກຫຼິ້ນແທ້ໆ. ບາຍບາຍ.